ເຄເນາະ ມື້ນີ້ທາງເຮົາຈະມາ ຖືວ່າວິທີສະໝັກຂອງແອັບ ຂອງເຂົ້າເປັນສະມາຊິກຂອງບໍລິສັດສະຫຍາມເຊເລັກຊັນເນາະ ຢູ່ປະເທດໄທ. ກ່ອນອື່ນໝົດໃຫ້ເຮົາຕ້ອງມີລິງຜູ້ແນະນຳ. ເຮົາສາມາດກົດບ່ອນລິງຜູ້ແນະນຳ. ຂໍ້ມູນທີ່ເຮົາມີນີ້ຕ້ອງມີຈີເມວເນາະ ແລ້ວເຮົາກໍກົດເລືອກບ່ອນອີເມວນີ້. ຈາກນັ້ນເຮົາກໍກົດເຂົ້າເບິ່ງບ່ອນອີເມວຂອງເຮົາເນາະ ເພື່ອວ່າຄວາມໝັ້ນໃຈຂອງອີເມວ. ເມື່ອເຮົາໄດ້ຈີເມວແລ້ວ ຫຼືວ່າອີເມວເນາະ ເຮົາກໍສາມາດໃສ່ ຈາກນັ້ນເຮົາກະ ຫ້ອງທີໜຶ່ງແມ່ນໃສ່ອີເມວ ຫ້ອງທີສອງແມ່ນຕັ້ງລະຫັດຜ່ານເນາະ. ຕັ້ງແບບໃດກໍໄດ້ ຂໍແຕ່ໃຫ້ຈື່ເວລາເຂົ້າສູ່ລະບົບ ຫຼືວ່າເຮົາຕ້ອງຈື່ອີເມວ ແລະກະລະຫັດຜ່ານເປັນຕົ້ນຫຼັກໆເນາະ. ແລະກະຫ້ອງທີສາມຕົວລຸ່ມເນາະ ໃຫ້ເຮົາເລືອກປະເທດ ໃຫ້ເຮົາເອົາປະເທດລາວ. ເມື່ອເຮົາເລືອກປະເທດແລ້ວນະ ເຮົາສາມາດກົດບ່ອນສີ່ຫຼ່ຽມຕົວນີ້ ຍອມຮັບ. ເມື່ອເຮົາກົດແລ້ວ ກົດສະໝັກສະມາຊິກນະ. ເມື່ອມັນຮອດໜ້ານີ້ ຕົວນີ້ແມ່ນວ່າເລກ 74138 ນີ້ແມ່ນວ່າເລກຜູ້ແນະນຳ ການຢືນຢັນຜູ້ແນະນຳ. ຈາກນັ້ນເຮົາກໍກົດບ່ອນຢືນຢັນ. ໂອເຄ ຖ້າມັນຮອດຂັ້ນຕອນຕົວນີ້ ແມ່ນວ່າໃຫ້ເຮົາເອົາຕົວຂໍ້ຄວາມທີ່ມັນສົ່ງໃນຈີເມວຫັ້ນ ນີ້ຂໍ້ຄວາມທີ່ມັນສົ່ງໃນຈີເມວ ຫຼືວ່າເຮົາຈະກົດເຂົ້າເບິ່ງໃນຈີເມວກໍໄດ້. ນີ້ຂໍ້ຄວາມ 752937. ເມື່ອເຮົາໃສ່ຂໍ້ຄວາມຕົວນັ້ນສຳເລັດແລ້ວ ໃຫ້ເຮົາກົດສະໝັກສະມາຊິກ. 752937 ໃສ່ລະຫັດ. ນີ້ເມື່ອເຮົາສະໝັກສຳເລັດແລ້ວ ມັນຈະຂຶ້ນໜ້າຕາແບບນີ້ ຖືວ່າສຳເລັດແລ້ວວິທີສະໝັກເນາະ. ສຳລັບວິທີສະໝັກກະຊິໝົດພຽງສ່ຳນີ້ແຫຼະ. ຖ້າບ່ອນໃດບໍ່ເຂົ້າໃຈກະສາມາດຄອມເມັນ ຫຼືວ່າຄອມເມັນຢູ່ໃຕ້ຄລິບ ແລະ ຢ່າລືມຝາກກົດໄລ ກົດແຊ ກົດຕິດຕາມຊ່ອງແດ່.